ໂດຍ ຄິດທານນຳທາງ ໂດຍ ບ່າວລາວ ເດີ ແມ່ຕຸ້ຍເດີ ບ່າວລາວ ທີມງານດຽວກັນນີ້ແຫຼະ ຄິດທານນຳແມ່ເຮົາເດີ ໂດຍ ເດີ ຮອດຄືກັນເດີ ບ່າວລາວ ເພິ່ນມາກິນທານນຳເຈົ້າ. ໄປພີ່ນ້ອງເອີຍເນາະ ໂອ້ ເອົ້າ ໂດຍ ສະບາຍດີເດີ ພີ່ນ້ອງເອີຍ ໂດຍ ສະບາຍດີເດີ ມີແຕ່ຊິຂຶ້ນໄປກິນທານນຳລາວຫັ້ນແຫຼະ ຢູ່ເທິງພຸ້ນແຫຼະເນາະ ທາງເບົາ 3 ໂມງ ຜູ້ດຽວໄປກໍໄດ້ ເພາະວ່າຊ່ວງທີ່ໄປເຕະປຸບໄດ້ ຈັກໂມງນີ້ສົ່ງລາວນີ້ ໄປຜູ້ໜຶ່ງເລີຍ 3 ໂມງ 3 ໂມງ 3 ໂມງ ໂອ້ ຢ້ານບໍ່ທັນກັນ ເພິ່ນແຕ່ງມີຢູ່ປາສາດ ຕອນນີ້ກໍຈັກໂມງ 11 ໂມງປາຍ ໂມງຊິເຂົ້າ 12 ຊິເຂົ້າ 12 ໂມງແລ້ວເນາະ ເຂົ້າ 11 ໂມງເນາະ ໂດຍ ໃຜແດ່ບວດນະມື້ນີ້ນະ? ບ່າວຈັນ ບ່າວຈັນ ລຸງສິດ ສອງຄົນນະເນາະ ລູກຫຼານ ຈະໄດ້ລູກຫຼານນັ້ນແຫຼະເນາະ ແຕ່ວ່າມັນຕ້ອງມີລູກຫຼານຢູ່ແລ້ວ ເພາະວ່າບວດຄູ່ບໍ່ໄດ້ເນາະ ຕ້ອງບວດຄີກເນາະ ບວດຄີກຢູ່ແລ້ວ ໄປ ຄ່ອຍຂຶ້ນໄປພຸ້ນແຫຼະ ໄປ ບ່າວບຸນ ເຈົ້ານຳຫຼັງບໍ່? ເຈົ້ານຳກໍໄດ້ເນາະ ດຽວມາຮັບນ້ຳເນາະ ດຽວ ໄປ ພີ່ນ້ອງເອີຍເນາະ ໂດຍ ຄິດທານນຳທາງ ໂດຍ ບ່າວລາວ ເດີ ແມ່ຕຸ້ຍເດີ ບ່າວລາວ ທີມງານດຽວກັນນີ້ແຫຼະ ຄິດທານນຳແມ່ເຮົາເດີ ໂດຍ ເດີ ຮອດຄືກັນເດີ ບ່າວລາວ ເພິ່ນມາກິນທານນຳເຈົ້າແລ້ວ ເຈົ້າເດີ ພໍ່ອິ້ວແຫຼະ ໄປກັນຍາກ ເຈົ້າເດີ ເຈົ້າຂຶ້ນສະຫວັນຊັ້ນຟ້າເດີ ທັງຄອບຄົວເຮືອນຊານເພິ່ນກະເປັນພວກເປັນຫວັງເດີ ໃຫ້ເພິ່ນຢູ່ດີມີແຮງ ເປັນລ່ຳເປັນລວຍເດີລູກເດີ ລູກເດີ ສາທຸ ໂດຍເນາະ ກ່ອນຊິແກ່ອາຈານລາວຢູ່ເນາະ ເປັນຕຸເກັ່ງເນາະ ປ້ອນໃຫ້ລູກໄດ້ເນາະ ໂດຍ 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 ມາຈັກໂມງ? ຮະ? ມາແຕ່ເຊົ້າບໍ່? 6 ໂມງເຄິ່ງ ອອກແຕ່ພຸ້ນ ອອກແຕ່ເຊໂປນນະ ໃຈອາຈານລາວ ໂດຍ ມາງານ ໂດຍ ສົ່ງສະການທາງພໍ່ແຂກ ໂດຍ ນີ້ກະທັນຫັນອີ່ຫຼີອາຈານເນາະ ຂ້ອຍກໍ ປຸບປັບ ບໍ່ ຂ້ອຍກໍ ເອົ້າ ເພິ່ນກໍໄປໄວອີ່ຫຼີເດ້ພີ່ນ້ອງເນາະ ປຸບປັບ ຄິດວ່າຊິໄວປານນີ້ນະ ຄິດວ່າຊິພາລາວມາ ແມ່ນ ພາໄປໂຮງໝໍ ໂດຍ ທັນຫັນ ກະທັນຫັນນະເດ້ ລູກເຕົ້າກໍຍັງບໍ່ທັນຕັ້ງໂຕເລີຍ ປຸບປັບ ຕື່ນເຊົ້າມາໄດ້ຮັບສາຍຈາກແພດໝໍ ທີ່ວ່າເພິ່ນໂທນຳໃຫ້ພາພໍ່ແຂກໄປຫາໝໍ ແຕ່ບໍ່ແມ່ນ ໄປຮັບສົບລາວ ຈັ່ງໄດ້ຢູ່ ເນາະ ໄປຊະ ລົງໄປພຸ້ນແຫຼະ ໂດຍ ໂດຍ ລຸ່ມພຸ້ນແຫຼະ ເຮົາກໍໄດ້ ໄປເດີແມ່ຕຸ້ຍເດີ ໂດຍ ໂດຍ ຈັກໜ້ອຍ ຈັກໜ້ອຍ ໃຫ້ກິນພ້ອມກັນ ເນາະ. ແຂກຄົນຫຼາຍອາຈານ ຫຼາຍຢູ່ພີ່ນ້ອງເນາະ ຈັບ ຂ້ອຍຈັບ ມັນກໍເນາະ ຈັບໃຫ້ນະ ຊິໄດ້ໃຫ້ເຈົ້າໄປນຳກັນເລີຍເນາະ ມາ ມາ ໄປຈ້າ ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີ ເສຍໃຈນຳເດີ ບ່າວຈັນເດີ. ໂດຍ ເລີຍເນາະ. ໂດຍ ຂອບໃຈອາຈານຫຼາຍໆເດີ. ໂດຍ ເອົ້າ ໝູ່ຄູ່ພີ່ນ້ອງເອີຍເນາະ ຈັ່ງໃດເນາະ. ເລັ່ງລີບແດ່ພີ່ນ້ອງເອີຍ ເພາະວ່າ ນ້ຳຂາດພໍດີບໍ່ຄຸນເອີຍ ເວລາມື້ນີ້ເປັນມື້ສຸດທ້າຍ. ໂດຍ. ຄົນນ້ຳຊ່ວຍເພິ່ນນະ ເທິງພຸ້ນເນາະ ພີ່ນ້ອງເອີຍ ເພາະວ່າຢູ່ນີ້ບ່າວບຸນ ແສບຕາອາຈານນີ້. ໂດຍ. ຮ້ອນມື້ນີ້ເນາະ. ໄປເນາະ ໄປ. ພີ່ນ້ອງເອີຍເນາະ ຕອນນີ້ກະໝູ່ບຸນນຳລາວແລ້ວ ກິນນີ້ເນາະ ກິນທານນຳລາວແລ້ວ ພີ່ນ້ອງເອີຍເນາະ. ສະບາຍດີເດີບ່າວແຊນເດີເນາະ. ຮະ? ແມ່ນຸ່ນມາກ່ອນແລ້ວ. ໂອ້ ໂດຍ ໂດຍເນາະ ມື້ນີ້ທີມງານພີ່ນ້ອງເນາະ ກຳລັງ ບ່າວໄລ ບ່າວຕູນກໍມາແລ້ວ ລົງມາແຕ່ພຸ້ນແຫຼະ ແຕ່ວຽກແຕ່ງານພຸ້ນແຫຼະພີ່ນ້ອງເນາະ ກໍມາຮວມໂຕກັນຢູ່ນີ້ແຫຼະເນາະ. ມາແຕ່ດົນແລ້ວບໍ່? ຂ້ອຍບໍ່? ໂດຍ. ເມືອເອົາເຄື່ອງເມືອມ້ຽນຢູ່ເຮືອນແລ້ວ. ເອົາ ກຳລັງມາ ຄືວ່າເອົາເຄື່ອງມືມາຢູ່ເຮືອນ. ເອົາ ຂ້ອຍມາແຕ່ເຊໂປນ. ມາແຕ່ເຊໂປນກໍເລີຍເອົາເຄື່ອງມືໄວ້ກ່ອນ. ແມ່ນ ເອົາເຄື່ອງມາໄວ້ຢູ່ເຮືອນກ່ອນ. ລົງມາແຕ່ເຊໂປນພຸ້ນເລີຍ. ເອົາ ອອກມາແຕ່ 6 ໂມງເຄິ່ງ ອອກມາແຕ່ເຊໂປນ ແລ້ວກໍຍິງຍາວມາເລີຍ ເມືອຮອດເຮືອນແລ້ວກໍກັບມາໃໝ່ ພີ່ນ້ອງເອີຍເນາະ. ນີ້ກໍຄືນນີ້ກໍມາຢູ່ 3 ໂມງເຊົ້າ ຊຶມຢູ່ທາງນີ້ກະ. ແມ່ນແຫຼະ ຄະແນນເຮົາບໍ່ໄດ້ນອນແລ້ວ ມັນຢາກອັນນັ້ນແລ້ວເດ້ ຄົນພີ່ນ້ອງເນາະ ຄືນໜຶ່ງ ຄືນໜຶ່ງກໍສົມຄືນໜຶ່ງນັ້ນແຫຼະເນາະ. ອາດຊິສົ່ງສະການລາວກໍປະມານ ຄືວ່າ 3 ໂມງນີ້ແຫຼະພີ່ນ້ອງເອີຍ. ປະມານນັ້ນແຫຼະ. ຄົນກໍກຳລັງຫຼັ່ງໄຫຼມາພີ່ນ້ອງເນາະ. ຟາກນັ້ນກຳລັງອັນນັ້ນຢູ່ພີ່ນ້ອງເນາະ. ອັນນັ້ນກຸ້ງໄກ່ເດ້ຫາເນາະ. ພີ່ນ້ອງຕ້ອງມີແຫຼະພີ່ນ້ອງ. ໂອ້ ລຸງໜວດມາແລ້ວ ລຸງໜວດ ລຸງໜວດກໍໜ້າຊິລົງມາແຕ່ພະລານ ມື້ນີ້ພ້ອມກັນແຫຼະ. ໄປທາງໃດຄຸມື້ນີ້? ຮະ? ນີ້ແຫຼະ ວົນວຽນຢູ່ແຖວນີ້ແຫຼະວ່າລາວ. ນ້ອງອີບໍ່? ບໍ່ໄດ້ໄປໄກປານໃດ. ໄປຫານ້ອງອີຢູ່ບໍ່? ນ້ອງອີໄປຢູ່ ໄປຢູ່. ນ້ອງອີ ນ້ອງກິກຫັ້ນແຫຼະເນາະ ໂດຍ ພີ່ນ້ອງເອີຍເນາະ. ໄປຢູ່ ຊ່ວງນີ້ກໍນ້ອງກິກນ້ອງອີຫັ້ນແຫຼະພີ່ນ້ອງເອີຍເນາະ. ໄປ ວານນີ້ກໍໄປຢູ່ ວານນີ້ກໍເຂົ້າໄປຢູ່. ຂ້ອຍເຫັນຢູ່ ຊື້ຕຽງໄປໃຫ້ເພິ່ນບໍ່? ແມ່ນ ຊື້ຕຽງໃຫ້ເພິ່ນ. ໂດຍ ໂດຍ ພີ່ນ້ອງເອີຍ ຂ້ອຍກໍເຂົ້າໄປຫາເພິ່ນລອບໜຶ່ງ ນ້ອງກິກນີ້ສອງລອບ ພີ່ນ້ອງເອີຍ. ແມ່ນ ໄປກັບບ່າວລີເດ້. ລົງມາແບບນີ້ກໍຄືຊິໄປຫານ້ອງເພິ່ນຫັ້ນແຫຼະ ເພາະວ່ານ້ອງສາຍຟ້າກໍເຮືອນເພິ່ນເລີ່ມແລ້ວແລ້ວເດ້. ເລີ່ມແລ້ວເນາະ. ເຮົາກໍມາທາງນີ້ບາດນີ້ ສາບແລ້ວແລ້ວ ເທພື້ນ ມື້ນີ້ເທພື້ນ. ສົມມຸດວ່າເທພື້ນແລ້ວ ລາວກໍ ລາວວ່າລາວຊິທາສີ ລາວວ່າ ລາວຊິອັນທາສີຮອງພື້ນ ເພາະວ່າຂ້ອຍລົງມາ ຂ້ອຍແວະລາວເດ້ກີ້ນີ້ ແວະອັນປະຕູຊ່າງນະ. ອ້າວ ລຸງ ສະບາຍດີລຸງໜວດ. ໂອ້ ບໍ່ໄດ້ພໍ້ກັນຫຼາຍເດືອນແລ້ວເນາະກັບເຈົ້າເນາະ. ໂອ້ ດົນເນາະ ຊິປີແລ້ວເຈົ້ານະກັບຂ້ອຍນີ້. ເວີຍ ຢ່າໄປເວົ້າວ່າ 3 ເດືອນ. ເຈົ້າໄປໜອງພອນນີ້ 5 ເດືອນແຫຼະ. ບໍ່ໄດ້ຄ່ອຍພໍ້ກັນ. ແມ່ນ ບໍ່ໄດ້ຄ່ອຍໄດ້ພໍ້ກັນກັບລາວນະ ພີ່ນ້ອງເອີຍເນາະ. ວ່າໄປວຽກໜ້າງານ ຮະ ໄປຄົນລະທາງ. ອອກມາແຕ່ 6 ໂມງ. ສະບາຍດີເດີ. 6 ໂມງປາຍນີ້ແຫຼະ. ໂອ້ ແວ່ຈັ່ງໃດ ຂັບລົດລົງມາຍາວເລີຍ ຂ້ອຍກໍໄດ້. ເອົາເຄື່ອງມາມ້ຽນແຫຼະ ກັບມາໃໝ່. ນີ້ເຄື່ອງເມືອໄວ້ຢູ່ບ້ານລະ ແລ້ວກໍກັບມາພີ້. ໂອ້ ຈວດຢູ່ໄດ໋ ແຕ່ວ່າກໍໄດ້ເນາະ ຈວດຢູ່ເນາະ. ມາມື້ນີ້ບໍ່? 10 ໂມງ ມາແຕ່ໃສ? ມາດ້ານບໍ່? ແມ່ນ. ມາກັນສາມຄົນກັບຕູນ ບ່າວໄລ. ແລກໆກໍໂທຫາບ່າວໄລຫັ້ນແຫຼະ ໂທຫາບ່າວໄລວ່າ ເຈົ້າຮອດທາງເຂົ້າບ້ານຂ້ອຍ ເຈົ້າໂທຫາຂ້ອຍແດ່ເດີ ເພິ່ນວ່າ. ຂ້ອຍຫິວເຂົ້າ ບາດນີ້ຂ້ອຍມາແລ້ວ ຂ້ອຍມາແວ່ກິນເຝີໝ່ອງຊຸມເຈົ້າກິນຫັ້ນເດ້. ຈັກສະຫາຍ ມີສະຫາຍ? ຮະ? ໜຶ່ງ ສອງ ສາມ ສີ່ ຫ້າ ຫົກສະຫາຍ ເຈັດ ແປດສະຫາຍ ເກົ້າຊີວິດ. ດຽວໄປເບິ່ງເຂົ້າມາໃຫ້ກ່ອນເດີ. ໂດຍ ໂດຍ ໂດຍ. ໂອ້ ທາງບ່າວຕ້າ ບ່າວສາລີ ບ່າວຈິດເນາະ. ຍັງຂາດໃຜທີມງານ? ແມ່ນ. ຍັງບ່າວຫວຽດເນາະ ບ່າວຫວຽດ ບ່າວຄຳເນາະ ບ່າວບຸນເຜີຍເນາະ. ຮະ? ບໍ່ຄັກແລ້ວງານບັດນີ້ນະ. ແມ່ນ ກະເຮັດແນວໃດເນາະ? ເປັນເນາະ. ລຸງໜວດ ເປັນແນວໃດຫັ້ນ ນ້ອງພອນ ຂາຍດີບໍ່? ຮ້ານກໍເປີດບໍ່? ຂາຍດີວ່າ. ມີຮ້ານຂາຍເພິ່ນບໍ່? ໂປບໍ່? ຂາຍເພິ່ນບໍ່? ໂປບໍ່? ຍັງບໍ່ມີໂປ. ໂປ ຄຳຊິໂປກໍຢ້ານແບບ ອັນວ່າ ຍາມບໍ່ມີໂປ ຢ້ານອັນວ່າຄົນບ້ານເພິ່ນມາທວງເອົາເດ້. ເອົາ ມັນບ້ານນອກ ມັນບໍ່ຄືອັນຄົນໃນເມືອງເດ້. ແມ່ນແຫຼະ. ມາມື້ນີ້ບໍ່ໄດ້ ມາມື້ໜ້າບໍ່ໄດ້. ແມ່ນແຫຼະ. ມາ ພີ່ນ້ອງເນາະ ມາພີ້ ລຸງໜວດ. ໂດຍ. ການເອງໄດ້ບໍ່? ຈັກໜ້ອຍເພິ່ນກໍໄປໂກນຜົມນັ້ນນີ້ ພີ່ນ້ອງເອີຍ. ເພິ່ນຕຳຢູ່ ບໍ່ ແຕ່ວ່າບໍ່ແຊບບໍ່ນົວກໍຕິເມຍບໍ່ສຽງ. ນັ່ງຕາກແດດເນາະ. ເມຍເພິ່ນຕຳເອງ. ເອົາຕູດເຂົ້າໄປໃນພຸ້ນກໍໄດ້ ເອົາຕູດເຂົ້າໄປພຸ້ນກໍໄດ້ ເອົາຕູດເຂົ້າໄປມຸມນັ້ນ. ແຊບບໍ່ໄດ້ເດ້. ຕູດເຂົ້າໄປພຸ້ນອີກກໍໄດ້ ມັນຮ້ອນແດດ. ມື້ນີ້ມັນແດດແຮງນະ ມື້ນີ້ນະ ຮ້ອນອີ່ຫຼີ ຮ້ອນແຮງເນາະ. ອົບອຸ່ນ ອົບອຸ່ນມື້ນີ້ ຄືພໍ່ເພິ່ນໜາວມາຫຼາຍມື້. ໂດຍ. ບ່າຍ 3 ໂມງ. ແມ່ນ ຢາກໃຫ້ໄປຊ້າໜ້ອຍໜຶ່ງ ເພາະວ່າຊິຄືຊິແຫຼະ ໝູ່ມາບໍ່ເບິດນະ. ແມ່ນຫັ້ນແຫຼະ. ກັບຄືພໍ່ເພິ່ນກໍມານອນຄືນດຽວ ອອກມາມື້ວານ. ເຈົ້າກຳລັງທຳບຸນ. ຢາກໃຫ້ເພິ່ນຢູ່ ໃຫ້ເພິ່ນຢູ່ແດ່ເນາະ. ມານັ່ງນີ້ແຫຼະ ເພິ່ນຈະໄປດຳ. ບໍ່ ຖາມແປັບໜຶ່ງເດີ. ໂດຍ ໂດຍ ໂດຍ. ມາ ມາ ພີ່ນ້ອງເອີຍ ນັ່ງລົມກັນກ່ອນເນາະ. ມາ ມາລຸງ ນັ່ງກັບບ່າວແສນກ່ອນ. ບໍ່ໄດ້ນັ່ງກັບບ່າວແສນແຕ່ດົນແລ້ວເດ້ນີ້. ເນາະ ບໍ່ໄດ້ພໍ້ກັນ ພໍ້ກັນແຕ່ຕອນໃດເດ້. ໂອ້ ຕັ້ງແຕ່ໄດ້ກິນເຂົ້າຕຳຂຽດພຸ້ນ. ແມ່ນ ເປັນເດືອນແລ້ວເນາະ. ຮະ? ເປັນເດືອນແລ້ວ ຂ້ອຍກັບບ່າວຕ້າ ບ່າວຕ້າກັບບ່າວແສນ ພໍ້ກັນບ່າວສາລີເນາະ ແຕ່ຢູ່ບ້ານນ້ອງອັນນັ້ນເດ້. ກໍຄືຢູ່ບ້ານນ້ອງສາຍຟ້າ. ແມ່ນ. ພາກັນກິນຕຳຂຽດມື້ນັ້ນເດ້ ແລ້ວກໍຈັກໄປທາງໃດບາດນີ້ ຈັກ ແຍກຍ້າຍເນາະ. ຄະແນນວ່າຊຸມເຈົ້າເຂົ້າໄປອັນນັ້ນຊິເຫັນຢູ່ບັດນີ້. ບ້ານໃດກໍທາງອາຈານດຽວນີ້ ນະ? ໄປທຳການຢູ່ບ້ານໃດດຽວນີ້? ຢູ່ບ້ານອັນ ຢູ່ເຊໂປນຫັ້ນບໍ? ແມ່ນ. ຢູ່ບ້ານສະແລວຫັ້ນແຫຼະຕອນນີ້. ມີໂອກາດຂຶ້ນ. ແມ່ນ ຢູ່ບ້ານສະແລວ. ຢາກຂຶ້ນໄປຢູ່ອາຈານເອີຍ ແຕ່ວ່າ ແຕ່ມີໂອກາດກໍໄປ. ວ່າທີ່ເພິ່ນຊວນຢູ່ນະ ຊວນຂຶ້ນໄປຢູ່ເດ້. ໂອກາດຂຶ້ນໄປແດ່ວ່າຊັ້ນນະ ເຮົາບໍ່ຄິດ ໄປແຈກ ຖ້າມີແນວແຈກໄປແຈກຄັກນະ. ຍາມນີ້ນະ ເຂົາເຈົ້າກົ້ນມັນເດ້ ແບບວ່າເຂົາເຈົ້າກົ້ນມັນ ແບບເວລາເຂົາເຈົ້າເລີກຈະ ບ້ານໃດແດ່ທີ່ແບບວ່າທີ່ເຮົາຍັງບໍ່ເຄີຍເຂົ້າໄປເທື່ອເນາະ? ຈັກແລ້ວ ມັນກໍມີຫຼາຍ ແຕ່ເຮົາບໍ່ໄດ້ເຂົ້າໄປຊື່ໆ. ບາງເທື່ອກໍອາດຈະເສັ້ນທາງເນາະ. ແມ່ນ. ເສັ້ນທາງມັນກໍເຂົ້າໄປບໍ່ໄດ້ຊີ້ມີ. ບາງທີເຮົາບໍ່ຊິນ ບໍ່ລຶ້ງຫຍັງ ເຮົາກໍບໍ່ໄດ້ເຂົ້າໄປ. ແມ່ນ. ເຂົ້າໄປກໍໂອເຄຢູ່ດອກ ຄັກຢູ່. ເພາະວ່າຕາມ ເພິ່ນກໍຢູ່ຕາມພູວ່າຊັ້ນເນາະ. ແມ່ນ. ຕາມພູ. ໄປນອນຢູ່ພຸ້ນເລີຍອາຈານ. ຂ້ອຍນະ ແມ່ນ. ຈັກມື້ໄດ້ໄປນອນ? ທິດໜຶ່ງ. ຂຶ້ນໄປໄດ້ເທື່ອນີ້ວ່າທິດໜຶ່ງບໍ່? ແມ່ນ ທິດ ບາງທີກໍປະມານ ບາງທີກໍເລີຍໄດ໋ ບາງທີປະມານ 8-9 ມື້ ບາງທີເງິນຈົນເບິດພຸ້ນແຫຼະ. ຂຶ້ນເບິດ ຈະງູກັບຂຶ້ນມາໄດ້. ເງິນເບິດຈັ່ງລົງມາ ຄ່າຫ້ອງເນາະ ກໍຄືຮູ້ຢູ່ແລ້ວວ່າຄືນໜຶ່ງເທົ່າໃດ. ສອງປາຍພຸ້ນແຫຼະເນາະ. ແມ່ນ. ຄືນລະ 200,000 ເນາະ. ຄືນລະ 200,000 ແມ່ນ ຫ້ອງພັດລົມນະ 150,000 ແຕ່ຍາມນີ້ກໍໂອເຄຢູ່. ຊ່ວງຍາມໜາວກໍໂອເຄເນາະ. ແມ່ນ ເຮົາບໍ່ໄດ້ ເນາະ. ບໍ່ໄດ້ຈັບໃສ. ອ້າຍ ນ້ອງ ນ້ອງ ໂອ້ ຄືກັນເລີຍ. ຂ້ອຍວ່າຄືກັນຢູ່ເນາະ. ເອີຍ ເບິ່ງຫ່າງໆນີ້ ສະບາຍ ສະບາຍ. ບໍ່ ຄັນແນມເຮົາເບິ່ງຊິໃກ້ໆນີ້ວ່າບໍ່ຈັນເດ້ຫັ້ນເນາະ. ເບິ່ງທາງຫຼັງເນາະ. ແມ່ນ ເບິ່ງທາງຫຼັງນະ. ບັດຜູ້ນີ້ຢູ່ບ້ານເດ້ ເລີຍສີເຂັ້ມ. ແມ່ນ. ຖ້າໃຫ້ຢູ່ບ້ານໂດນສີເຂັ້ມກໍດີ. ແມ່ນ ກໍຖ້າໄປຢູ່ກຸງເທບແລ້ວ ນ້ຳສະອາດ. ບ້ານເຮົານ້ຳບາດານ. ແມ່ນ ຄືເຮົາຢູ່ບ້ານດົນແຫຼະ ມັນກໍປົກກະຕິເນາະ ອັນມາມັນກໍບໍ່ໄດ້ ຢູ່ໂຕເນາະ. ແມ່ນ ມັນຢູ່ໂຕແຫຼະ ໃຫ້ດຳອີ່ຫຼີກໍບໍ່ດຳ ທຳມະດາ. ອັນນີ້ກໍບໍ່ຂາວເນາະ. ແມ່ນ ໃຫ້ຂາວນີ້ກໍບໍ່ຂາວເນາະ. ແມ່ນ ຜູ້ນີ້ກະເທີນ ພີ່ນ້ອງເອີຍເນາະ. ບໍ່ໄດ້ພໍ້ກັນ. ແມ່ນ. ຄຸຍກັນເລື່ອງວຽກແດ່ ເລື່ອງເສຍໃຈນຳຄອບຄົວແດ່. ລາວກໍບໍ່ຄິດວ່າລາວຊິໄປໄວເນາະ ໄປໄວເດ້ພີ່ນ້ອງ. ເດືອນໜຶ່ງນະ. ແມ່ນ. ຕາມທີ່ອັນນີ້ ທີ່ລາວປ່ວຍໜັກໆເນາະ ແຕ່ວ່າ ຊິພາພໍ່ໄປ ຕື່ນເຊົ້າມາຊິພາພໍ່ໄປເນາະ. ໄປບໍ່ທັນຊ້ຳ ໂທມາແຈ້ງວ່າເພິ່ນນັ້ນແລ້ວວ່າຊັ້ນເນາະ. ຂ້ອຍກໍ ບ່າວບຸນສາລະວັນສົ່ງຫາວ່າມາຮັບອັນພໍ່ເຖົ້າຢູ່ວ່າ ເອົ້າ ລາວເປັນຫຍັງວະ ລາວເສຍແລ້ວວະ. ຂ້ອຍເຫັນຄລິບເພິ່ນ ຂ້ອຍກໍຍັງຕົກໃຈເລີຍ ພີ່ນ້ອງເອີຍ. ຍັງແບບວ່າ ໂອ້. ເຮົາເນາະ ເຮົາກໍບໍ່ຈັກຫຍັງເນາະ ເຮົາກໍໄປເດ້ ແມ່ນແຫຼະ ໄປວຽກໄປຫຍັງ ເຫັນຄລິບເລັ່ງອອກມາວ່າ ແມ່ນ ແຈ້ງວ່າເສຍ ວ່າຕົກໃຈ. ຂ້ອຍກໍ ອໍ ຂ້ອຍກໍຈົນຕົກໃຈ ຂ້ອຍກໍໄດ້ ພີ່ນ້ອງເອີຍ. ອໍ ທາງນັ້ນ ສະບາຍດີເດີ. ບໍ່ໄດ້ ໂອ້ ສອງໜຸ່ມພີ່ນ້ອງເອີຍເນາະ ບ່າວໄລ ບ່າວຕູນ ປະທານເນາະ. ໂດຍ ຂຶ້ນ ຈັກໜ້ອຍຈັ່ງລົງມາຊະເນາະ ລົງມາອັນນີ້. ໂດຍ ສະບາຍດີເດີພີ່ນ້ອງເດີເນາະ. ລົງມາໄວ ຮະ ລົງມາໄວ ຢ້ານເບິດບໍ່? ຢາກກິນເຂົ້າຮ່ວມພາ. ແບບວ່າດົນແລ້ວໃດ໋ ບໍ່ໄດ້ແບບໄປນຳກັນນີ້ພີ່ນ້ອງ. ບ່າວຕູນກໍໄດ້ ແບບວ່າຕ່າງຄົນຕ່າງແບບງານແບບຢູ່ຄົນລະບ່ອນຫັ້ນນະ. ຢູ່ຈຸດໃຜຈຸດມັນ. ແມ່ນ ຢູ່ຈຸດໃຜຈຸດມັນແຫຼະ ປະມານນີ້ນະ. ມັນກໍແລ້ວ ນອກຈາກວ່າງານໜ້າງານຕົງກັນ. ແມ່ນ ໄດ້ພໍ້ກັນ ຖ້າມີໂອກາດກໍໄປຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຊ່ວງນີ້ກໍແຍກຍ້າຍກັນ ຄືບ່າວຕຽງລາວກໍພຸ້ນ ຢູ່ໃຕ້ພຸ້ນຕອນນີ້ນະ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນຊິມາທັນບໍ່ ເພາະວ່າເວົ້າໃນກຸ່ມວ່າ ເພາະວ່າມັນໄກເດ້ ໄກແຮງເດ້ ຢູ່ໃຕ້ພຸ້ນ. ມາ ຈັກແຫຼະ ກໍຟັງເບິ່ງ ຄະແນນບໍ່ທັນກໍນີ້ແຫຼະ ກໍຕາມຫຼັງກໍໄດ້ເນາະ. ໃຊ້ເວລາແບບ ອໍ ກວ່າຊິຮອດຫຼາຍຊົ່ວໂມງ. ໄປພຸ້ນ 6 ຊົ່ວໂມງ. ແມ່ນແຫຼະ. ເອົາ ຂ້ອຍມາ 7 ໂມງ. ອັນນີ້ລາວບໍ່ໄດ້ຈຸດ ຢູ່ຈຸດປາກເຊເດ້ນີ້ນະ ຢູ່ນອກພຸ້ນ. ແມ່ນ ບໍ່ແມ່ນຢູ່ເຊກອງ. ເພື່ອຊີວິດເຂດນັ້ນອີກເນາະ. ຢູ່ໄປເຂດບ້ານນອກເດ້ ຫົນທາງມັນກໍບໍ່ແມ່ນວ່າຊິສະດວກ. ລົ້ມເດ້ ລົ້ມເດ້. ອໍ ແມ່ສ່ຽວບາດນີ້ພີ່ນ້ອງ. ສອງລູກກໍໄປແລ້ວ. ໂອ້ ໂດຍ ສະບາຍດີເດີສ່ຽວເດີ. ແລ້ວຊິກິນຂ້າວໂດນ ຕຳບັກຫຸ່ງພີ່ນ້ອງເອີຍເນາະ. ອ່ະ ບ່າວແສນ ຈ້ອງວ່າຖ່າຍຕຳບັກຫຸ່ງຢູ່. ຂ້ອຍກໍຖ້າກິນຕຳບັກຫຸ່ງນີ້ແຫຼະ. ຊິມື້ບຸນບໍ່ນີ້? ໄປຫວັ່ນຂອງພາກະເມື່ອຍລະ ນີ້ອັນນ່າ ເບິ່ງແລ້ວ. ເອີ ຈັກວ່າເມຍບ່າວແສນຈັກວ່າ. ຄະແນນ ຢ້ານເຄັມຍັງປົກກະຕິດອກ. ກະແນມສີມືເຈ້ອ້ວນນະ ບໍ່ຕ້ອງເວົ້າເຖິງດອກ. ມັນປ່ຽນໃໝ່ບໍ່? ແຈ່ວວ່າໃຕ້ ຫາເຄັມຕະຫຼອດໃດ໋. ໄດ້ຢູ່ເນາະ. ເຄັມຕະຫຼອດ ໄດ້ກິນແລ້ວ ເພາະວ່າເຮືອນກະເຄັມເນາະ ມາພີ້ຍັງບໍ່ກິນເຄັມຢູ່ດອກ. ໄປຊື້ເກືອມາຫຼາຍແລ້ວ. ເອົາແລ້ວເຕີຍດິ ໄດ້ຢາກກິນນະ. ໂດຍ ໂດຍ ໂດຍ. ກິນແລ້ວຮຽບຮ້ອຍ. ຈັກໜ່ອຍ ຈັກໜ່ອຍ ເອົາ ດຽວລົງມືກິນນຳກັນ. ທາງເບົາໄລ ເບົາຕູນກ່ອນພຸ້ນແຫຼະ. ມັນຍັງເຂົ້າໃນພຸ້ນເລີຍ. ໂດຍ ພໍດີແຫຼະ ຫຍັບເຂົ້າ ຫຍັບເຂົ້າຈັກໜ່ອຍ ມາຫຼາຍໆຄົນ. ໂອ້ ນ້ອງນິວບໍ່? ແມ່ນແຫຼະ ລົດເພິ່ນບໍ່ທາງລົດຂຶ້ນເນາະ. ແມ່ນໆ. ພວກເພິ່ນອອກມາປ້າ ໄວ້ມັນ ໄດ້ລູກມາ. ໄປຊະພີ່ນ້ອງເອີຍເນາະ ດຽວອັນຂໍໂຕຮັບປະທານອາຫານນຳໝູ່ນຳຄູ່ກ່ອນເດີພີ່ນ້ອງເດີເນາະ. ໂດຍ ໂດຍ. ໂດຍ ຊິມີຢູ່ໝາກກອກກັບໝາກນາວ. ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນທີ່ເປັນກຳລັງໃຈໃຫ້ແຫຼະພີ່ນ້ອງເອີຍເນາະ. ສຳລັບຄລິບນີ້ເຮົາກໍໄປແລ້ວ ໄປ ເບົາໄລແຊນໄປ. ສະບາຍດີເດີ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເດີອາຈານເດີ. ໂດຍ ໄປລຸງ ໂອ້ ສະບາຍດີ.